ສະບາຍດີເດີອ້າຍແດງ. ໂອ້ຍ ສະບາຍດີ. ເອົາ ແນວຝາກແນວຕ້ອນ. ຂອບໃຈຫຼາຍໆ. ໂດຍ ໂດຍ. ມື້ເຊົ້າແອ້ມພໍດີສີ່ຫ້າແຜ່ນເນາະ. ວານນີ້ແອ້ມໄວເຕີບແລ້ວ ຕອນເຊົ້ານີ້ກໍໄວແລ້ວ ມຸງຮຽບຮ້ອຍແລ້ວ ມຸງມື້ນີ້ເນາະ. ໂທ້ ສຳເລັດພີ່ນ້ອງເອີຍ. ສະບາຍດີປ້າລຸງ. ກິນແລ້ວບໍ່ເຂົ້ານະ? ຫຶ? ກິນແລ້ວເຂົ້າ? ຍັງ. ຍັງ. ເຂົ້າເຊົ້າໃດ? ຍັງ. ມີແນວກິນ? ກິນເຂົ້າບໍ່ແຊບ? ຮະ? ໂດຍ. ກິນເຂົ້າບໍ່ແຊບ? ກິນຫຍັງ? ກິນແຈ່ວ? ບໍ່ແມ່ນ. ໃຫ້ກິນຫຍັງຄືບໍ່ແຊບຊະ? ໝົດລະໝີ່? ຍັງ. ກິນໝີ່ ຍັງບໍ່ທັນຫິວວ່າຊັ້ນ? ຍັງ. ຖືວ່າກິນເຂົ້າສວຍເນາະ. ໂດຍ. ແຕ່ພໍຫຸ່ນດີ ເຊັດເລີຍກໍໄດ້ບໍ່? ຄືຊິໄດ້ເນາະ ເພິ່ນບໍ່ໄດ້ຕັດເນາະທາງນີ້ເນາະ. ຄືເພິ່ນຊິຕັດຢູ່ລຸ່ມແຫຼະ ຕາມເບິ່ງ. ອາດຊິເຊັດ. ໂອ້ ໃຫ້ແມ່ນ້ອງບໍ່ເຖິງ ນ້ອງຈັນທະນາເນາະ. ໜາວພີ່ນ້ອງເອີຍ. ຖ້ານອນມື້ດີກໍ ຄືນມື້ດີກໍຢູ່ເຢັນ. ກາຍສຸກໃຈ ມາໃສກໍສະດວກສະບາຍ. ຖືວ່າມາຈາກເມື່ອຍໆ ມານອນເຮືອນກໍເຊົາເມື່ອຍ ແບບນັ້ນແຫຼະ ຊິເປັນມື້ດີ. ກັບມາພີ້ເດີພີ່ນ້ອງເດີ. ພີ່ນ້ອງໝົດສຸຂູສຸຄົນ ພີ່ນ້ອງເອີຍ ເຂົ້າມາເຮືອນຂອງນ້ອງ ບ້ານນ້ອງຈັນທະນາ ພີ່ນ້ອງເອີຍ. ປາໂທ້ ຕອນນີ້ກະທາງຊ່າງເພິ່ນກະແອ້ມ ພີ່ນ້ອງເອີຍ ແອ້ມເບື້ອງໜຶ່ງກັບທາງໜ້າ ທາງອ້າຍຊ່າງແດງກະຊິແອ້ມທາງຫຼັງຕໍ່ ພີ່ນ້ອງເອີຍ. ດຽວຊິອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ ທາງບ້ານນ້ອງຈັນທະນາ ພີ່ນ້ອງເອີຍ. ໃນອີກມຸມໜຶ່ງ ພີ່ນ້ອງເອີຍ ມາກັບທີມງານຄືເກົ່າ ພີ່ນ້ອງເອີຍ. ບ່າວມິກ ເອື້ອຍໜູນາ ນ້ອງບຸດສະບາ ໄປຫາກິນ ພີ່ນ້ອງເອີຍ ບໍ່ໄດ້ມາ ກໍເລີຍມາສາມຄົນ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ FC ເບິດສຸຂູສຸຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໂທ້ ອັບເດດມື້ນີ້ກໍຖືວ່າເລີ່ມສວຍງາມ ພີ່ນ້ອງເອີຍ. ທາງບ້ານນ້ອງຈັນທະນາເລີ່ມສວຍງາມແລ້ວ ເລີ່ມເຫັນຊົງ ພີ່ນ້ອງເອີຍ. ເພາະວ່າໃນລູກຕາກໍມີຮຽບຮ້ອຍແລ້ວ ພີ່ນ້ອງເອີຍ. ທາງຊ່າງເພິ່ນເຮັດມື້ວານ ບ່າວມິກອັບເດດ ພີ່ນ້ອງ ສຳເລັດ ພີ່ນ້ອງ. ໂທ້ ສະບາຍດີເດີທາງທີມງານ. ສະບາຍດີ. ໂດຍ ມາສາມຄົນ. ສະບາຍດີເດີ. ບ່າວມິກປິດໜ້າປິດຕາເລີຍ. ມາໃນຊຸດດຳ. ບໍ່ມີຫຍັງ ພີ່ນ້ອງເອີຍ ມາຝາກນ້ອງຈັນທະນາ ບໍ່ມີ ມີແຕ່ຊິຊື້ໃຫ້ແຕ່ຊ່າງ ບໍ່ມີງົບ ພີ່ນ້ອງເອີຍ. ດຽວໄປຫາທາງຊ່າງເພິ່ນເດີ ຢູ່ນີ້ບໍ່? ເດີ ຮະ? ອໍ ກະຊິໄປເບິ່ງທາງຊ່າງເພິ່ນເຮັດເຮືອນກ່ອນ. ໂທ້ ພີ່ນ້ອງເອີຍ ແອ້ມເບື້ອງໜຶ່ງເດ້ ເບື້ອງນີ້. ສະບາຍດີເດີອ້າຍແດງ. ໂອ້ຍ ສະບາຍດີ. ເອົາ ແນວຝາກແນວຕ້ອນ. ຂອບໃຈຫຼາຍໆ. ໂດຍ. ໂດຍ. ພີ່ນ້ອງເອີຍ ສະບາຍດີນ້ອງຈັນທະນາ. ໄປໃສນີ້? ໄປລ້າງແພ. ໂອ້ ຊິເຊັດເຮືອນແລ້ວບໍ່ບັດນີ້? ສະບາຍດີເດີ ຊ່າງຂ້າງບົນ. ໂທ້ ເລີຍໄດ້ ເພິ່ນມ້າງຮ້ານເນາະ ເພິ່ນເຮັດບໍ່ເຖິງຢູ່ບັດ. ແມ່ນແລ້ວເນາະອ້າຍເຮົາ ຈັກໜ້ອຍຊິໄດ້ໃສ່ໃໝ່ພຸ້ນນີ້. ມີເຊັດເລີຍ ລົງມາເລີຍເນາະ. ຮຽບຮ້ອຍແລ້ວບັງນີ້ເນາະ. ຮຽບຮ້ອຍແລ້ວ. ບໍ່ໄດ້ແອ້ມອີກແລ້ວບັດນີ້ເນາະ. ແອ້ມມື້ເຊົ້າເອງນີ້ເນາະ. ມື້ວານນີ້ເດ້ ແມ່ນບໍ່ອ້າຍແດງ? ມື້ວານນີ້ເນາະ ຮອດອັນນັ້ນເດ້ ບິດປອກອຽມເລີຍເດ້. ມື້ເຊົ້າແອ້ມພໍດີສີ່ຫ້າແຜ່ນເນາະ. ມື້ວານນີ້ແອ້ມໄວເຕີບແລ້ວ ຕອນເຊົ້ານີ້ກໍໄວແລ້ວ ມຸງຮຽບຮ້ອຍແລ້ວ ມຸງບັດນີ້ເນາະ. ແລ້ວ. ໂທ້ ສຳເລັດ ພີ່ນ້ອງເອີຍ. ມື້ນີ້ແລ້ວເລີຍ. ຍັງສາມມື້ສີ່ມື້ພຸ້ນແຫຼະ. ຄັນໄດ. ຄັນໄດອີກ. ຍັງບໍ່ໄດ້ຕິດບ້ານເນາະ. ຍັງດົນເຕີບ. ບັນໄດຕິດປະຕູນ້ອຍແດງເນາະ ຍັງຫຼາຍຢູ່. ແລ້ວມື້ນີ້ນີ້ຫຼັງຄາສຳເລັດສົມບູນ. ມື້ວານນີ້ຍັງສີ່ແຜ່ນ ມື້ນີ້ສຳເລັດ. ບໍ່ມີພວກທຸກອັນນັ້ນບໍ່? ຢູ່ເຮືອນເດ້ ບໍ່ມີບໍ່? ເອົາໄວ້ ເອົາໄປ ເອົາໄປ ໃຊ້ສະດວກເລີຍຫ້ອງນ້ຳບັດນີ້ ພີ່ນ້ອງເອີຍ. ປູນຢູ່ເທິງພຸ້ນໄປ. ເອົາຄຸ ເອົາຄຸ ສະບາຍເຊັດ. ໂອ້ຍ ຄືຊິບໍ່ຍາກດອກເນາະ ເຊັດເນາະ ເຊັດແຕ່ອັນນັ້ນມັນ ປູນມັນໜ້ອຍໆໜຶ່ງເນາະ. ແມ່ນ ປູນອັນນັ້ນເນາະ ປູນແຫຼະ ປູນຕິດເລີຍເດ້. ມັນຕິດນະ. ກະສາມຖືບໍ່ໄດ້ອີກແລ້ວ ກະສາມຫະ ຕ້ອງໄດ້ໃສ່ກະຄຸ. ເອີ ພີ່ນ້ອງເອີຍ ຂຶ້ນໄປເບິ່ງຢູ່ເທິງກ່ອນ. ຂຶ້ນໄປເບິ່ງຊ່າງເພິ່ນເລີ່ມເຊັດໄດ້ບັດນີ້ ພີ່ນ້ອງເອີຍ ແລ້ວ ແລ້ວພັງໜຶ່ງນະ. ໂທ້ ໂທ້ ເສັດແລ້ວເງົາດີແລ້ວບັດນີ້. ໂທ້ ພີ່ນ້ອງເອີຍ ປະຕູເພິ່ນເອົາຂຶ້ນມາເທິງ. ຍັງໄງເດ້ ມາ ມາ ໂອ້ຍ ປາໂທ້ ນ້ຳຄຸ ທາງໃດອ້າຍ? ອ້າວ ບັກຫຼາຍ ເຕັມໆ. ໂອ້ຍ ຖືກສາຍໄຟ. ໂທ້ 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 ໂອ້ ດີແຕ່ວ່າບໍ່ເຂົ້າຫູເນາະ. ຖືກສາຍໄຟອ້າຍເອີຍ. ເປັນຫຍັງດອກ ເປັນຫຍັງບໍ່ຕົວນີ້? ດີຢູ່. ຂັດໃໝ່ບໍ່ແດງ ຫຼືວ່າສະເພາະເຂົາຂັດແລ້ວ? ບໍ່ ຂັດແລ້ວແລ້ວ. ໂອ້ ຄິດວ່າອ້າຍຂັດອີກ ເບິ່ງຄືວ່າໃໝ່. ໂອ້ ຢູ່ຂີ້ດິນເນາະ ເປື້ອນເນາະ. ແມ່ນ. ຮຽບຮ້ອຍຝັ່ງໜຶ່ງ ພີ່ນ້ອງເອີຍ. ໄປ ດຽວລົງໄປລຸ່ມ ພີ່ນ້ອງເອີຍ ໄປຊ່ວຍທາງອ້າຍແດງເພິ່ນກ່ອນ. ສະບາຍດີປ້າລຸງ. ກິນແລ້ວບໍ່ເຂົ້ານະ? ຫຶ? ກິນແລ້ວເຂົ້າ? ຍັງ. ຍັງ. ໂອ້ຍ ເຂົ້າເຊົ້າໃດ? ຍັງ. ມີແນວກິນ? ກິນເຂົ້າບໍ່ແຊບ? ໂດຍ. ຮະ? ໂດຍ. ກິນເຂົ້າບໍ່ແຊບ? ໂດຍ. ກິນຫຍັງ? ກິນແຈ່ວ? ບໍ່ແມ່ນ. ໃຫ້ກິນຫຍັງຄືບໍ່ແຊບຊັ້ນ? ໝົດລະໝີ່? ຍັງ. ກິນໝີ່ ຍັງທັນຫິວວ່າຊັ້ນ? ຍັງ. ໂອ້ ຖືວ່າກິນເຂົ້າສວຍເນາະ. ໂດຍ. ເອີ ສະເພາະຫຸ່ນດີ. ນ້ອງຈັນທະນາ ນ້ອງທອຍ ສະບາຍດີເດີ. ໂທ້ ໃສ່ຊຸດງາມເນາະ. ຄິດໄດ້ບັດນີ້ ຫ້ອງນ້ຳແລ້ວລະ. ໂດຍ. ໄດ້ທົດສອບມາແລ້ວ ໄດ້ລອງແລ້ວບໍ່? ໄດ້ລອງແລ້ວບໍ່ຫ້ອງນ້ຳ? ໂດຍ. ຍິ້ມເລີຍຢູ່ເນາະ. ຫ້ອງນ້ຳກໍແລ້ວແລ້ວ ຈັກໜ້ອຍບານອີກແລ້ວ. ຖ້າບານແລ້ວນີ້ ຝົນຕົກກໍບໍ່ຢ້ານແລ້ວບັດນີ້ເນາະ. ໂດຍ. ນອນກໍບໍ່ປຽກແລ້ວບັດນີ້ ຝົນຕົກກໍບໍ່ປຽກແລ້ວບັດນີ້ ນ້ອງຈັນທະນາ. ແມ່ນ້ອງໄປໃສ? ຢູ່ເຮືອນນະ ພວກນ້າສາວ. ອໍ ໄດ້ບໍ່ແດງຄົນດຽວ? ນ້ຳ ນ້ອງທອຍ ຍັງບໍ່? ເພິ່ນເສັດແລ້ວເດ້ບັດນີ້ ຈັກໜ້ອຍກໍແລ້ວແຫຼະ ບ້ານນ້ອງຈັນທະນາ ເປັນໜ້າບ້ານໄປ ຈັກໜ້ອຍກໍແລ້ວ. ທາງນີ້ນີ້ບໍ່ໄດ້ແອ້ມ ທາງນີ້ເປັນໜ້າຕ່າງ ມີບັນໄດ. ເອົາກັບບໍ່ເຖົ້າ ວ່າທີ່ຈະຊອຍລູກ ດີໃຈບໍ່? ໂດຍ. ບ້ານຈະສຳເລັດແລ້ວບັດນີ້ ຍັງອີກບໍ່ດົນດອກອ້າຍແດງເນາະ. ຍັງອີກບໍ່ດົນແລ້ວບັດນີ້ ຍັງ 4 ມື້ 4 ມື້ເອງໄດ໋ບັດນີ້ ມີແຕ່ຫາມື້ຂຶ້ນແລ້ວນີ້ເນາະ. ແມ່ນ. ເຄີຍຝັນຢູ່ບໍ່ວ່າ ຄິດວ່າຊິຂຶ້ນມື້ໃດ ຄິດຢູ່ບໍ່ບັດນີ້? ຍັງ 4 ມື້ເອງໄດ໋. ແຕ່ຫາເລັກ ຊັ້ນວ່າຊິຫາເຈົ້າມາຕັ້ງວົງກົບໃຫ້ຈັກມື້. ໃຫ້ນ້ອງຈັນທະນາຂຶ້ນເບິ່ງອີກລອບບາດນີ້ນະ. ໂອ້ ເກີບຄືສູງແທ້. ໂອ້ ໄດ້ເກີບ ເປັນບໍ່ຂຶ້ນ? ເປັນ. ລອງຄ່ອຍໄດ້ຂຶ້ນເດີ. ຫ້ອຍ ໃສ່ເກີບ ຢ້ານມັນພິກເດ້. ຄ່ອຍເດີ ຄ່ອຍຂຶ້ນເດ້. ໂທ້ ບໍ່ມີຫຍັງເດີ ມາຝາກນ້ອງເດີ. ໂດຍ. ທາງອ້າຍກໍບໍ່ມີຫຍັງ ໃຫ້ແຕ່ສ້າງນ້ຳໝາກພ້າວ ນ້ອງບໍ່ໄດ້ໃຫ້. ໝົດແລ້ວບໍ່ຂະໜົມ? ເຫັນບັກຂະໜົມບັກຫຼາຍ ຍັງບໍ່? ຍັງ. ໂອ້ ຍັງຫຼາຍເນາະ. ໂດຍ. ວ່າກິນນີ້ຍັງບໍ່ທັນໝົດ. ຍັງແຕ່ຝັ່ງນີ້ເດ້ນະ. ໂດຍ. ແລ້ວກໍຝັ່ງນີ້ເດ້ເພິ່ນຊິເຮັດ. ໂຕນີ້ມື້ດຽວ ມື້ນີ້ອາດຈະແລ້ວເນາະ. ໂດຍ. ເພາະວ່າທາງຊ່າງແດງເພິ່ນກໍໄວແດ່ ພີ່ນ້ອງເອີຍ. ແຕ່ຫ້ອງນ້ອງນີ້ໝາຍໄວ້ຮຽບຮ້ອຍແລ້ວບໍ່ນີ້? ບໍ່ ຫ້ອງນ້ອງ ຢູ່ຫັ້ນເລີຍບໍ່? ໂດຍ. ສະບາຍດີເດີ ບໍ່ມີຫຍັງມາຝາກມາຕ້ອນ. ຍັງແຕ່ມາແວະມາເບິ່ງກໍຂອບໃຈແລ້ວ. ໂດຍ ມາເບິ່ງ ເສັດແລ້ວບໍ່ນາງ? ເອົາເສັດແລ້ວບໍ່? ທາງໃນນີ້ບໍ່ທັນເສັດດອກ. ຍັງ. ເພິ່ນວ່າໃຫ້ເສັດ ບໍ່ເສັດທາງນອກຫັ້ນແຫຼະ ເພາະວ່າເພິ່ນຍັງຊິໄດ້ຕັດອີກເດ້ ຂະຫຍັນ ຍັງຊິຕັດທາງໃນ. ເສັດແຕ່ທາງນອກ ເບື້ອງນັ້ນ ເບື້ອງນັ້ນແນວເພິ່ນຊິມ້າງນາງຫຼານເດ້ ແລະເບື້ອງນັ້ນ ເພິ່ນກໍເລີຍເສັດໄວ້ເລີຍ. ໂດຍ ເພິ່ນເສັດແລ້ວ ເພາະມັນມ້າງນາງຫຼານ. ມີແຕ່ຍິ້ມຢ່າງດຽວ ນ້ອງຈັນທະນາມີແຕ່ຍິ້ມຢ່າງດຽວ ເປັນໄງ? ຊິອັນນັ້ນແຫຼະ. ເພິ່ນມ້າງໄດ້ເບື້ອງນັ້ນ ເສັດເລີຍກໍໄດ້ບໍ່? ຄືຊິໄດ້ເນາະ ເພິ່ນບໍ່ໄດ້ຕັດເນາະທາງນີ້ເນາະ ຄືເພິ່ນຊິຕັດຢູ່ລຸ່ມແຫຼະ ຕາມເບິ່ງ ເບິ່ງນີ້ມັນແລ້ວແລ້ວ. ໄປເສັດ ໂອ້ ໃຫ້ແມ່ນ້ອງ ບໍ່ເຖິງນ້ອງຈັນທະນາເນາະ. ໂດຍ. ມັນສູງເດ້. ມີບຸນຕໍ່ຄົນ. ມັນຕີງບໍ່? ເອີ ມັນຕີງລົງໃນຕອກມັນ. ຢ້ານລືມຈັກ ມັນຫຼາຍເດ້ ຕອກຫຼາຍຢ້ານລືມເດ້. ຢ້ານລືມກໍມີເດ້. ນາງເອົາເກັບຖ້ວຍຫັ້ນ ເອົາໄປລ້າງຢູ່ກ່ອນ. ເກັບຖ້ວຍເກັບບ່ວງລ້າງສະອາດສະອ້ານ ພີ່ນ້ອງເອີຍ. ຈັກໜ້ອຍກໍໄດ້ຂຶ້ນແຫຼະ. ຮູ້ແລ້ວບໍ່ມື້ຂຶ້ນມື້ນີ້? ບໍ່. ຖືວ່າບໍ່ໄດ້ໝັກໄວ້ເນາະ. ທາງນີ້ກໍເລືອກຂຶ້ນມື້ດີຢູ່. ເລືອກ ເລືອກກັນ. ຖືວ່າແລ້ວ ມີແຕ່ຖ້າເບິ່ງມື້ດີເນາະ ມື້ວັນຍາມດີເນາະ. ຄືທີ່ວ່າຍໍເຮືອນຫັ້ນແຫຼະ ເພາະວ່າມັນ ເຮືອນມັນກະເປັນບ່ອນທີ່ວ່າເຮົາຢູ່ອາໄສເລີຍຊະ. ແມ່ນ. ຄ່ຳມາເຮົາກໍນອນ ຖືວ່າຄວັນ ເຮົານອນກໍຕ້ອງໄດ້ຢູ່ໃນເຮືອນ. ແມ່ນ. ຖ້າມື້ບໍ່ດີກໍຄ ວັນໄປໄລ່ໃໝ່ ນອນກໍບໍ່ມ່ວນ ເພິ່ນວ່າ ຄືວ່າແຫຼະ ນອນກໍເຈັບໄຂ້ແຫຼະ ເພິ່ນວ່າ ຖ້າມື້ບໍ່ດີເນາະ ເຈັບໄຂ້ອັນໜາວ ພີ່ນ້ອງເອີຍ. ຖ້ານອນມື້ດີກໍ ຄືນມື້ດີກໍຢູ່ເຢັນ ກາຍສຸກໃຈ ມາໃສກໍສະດວກສະບາຍ. ຖືວ່າມາຈາກເມື່ອຍໆ ມານອນເຮືອນກໍເຊົາເມື່ອຍ ແບບນັ້ນແຫຼະ ມັນຊິເປັນມື້ດີ ບາງທີກໍຕາມຜູ້ຖືເນາະ ຕາມຜູ້ຖືກໍມີ ແຕ່ວ່າສ່ວນຫຼາຍນີ້ຖືເບິດ ມື້ຂຶ້ນເຮືອນ ແມ່ນມື້ດີໂລດນະ ນ້ອງຈັນທະນາເນາະ. ໂດຍ. ປີໜ້ານີ້ ປ.5 ແລ້ວເນາະ. ໂດຍ. ນີ້ຢຸດ 3 ເດືອນ ພີ່ນ້ອງເອີຍ ທາງຝັ່ງລາວເພິ່ນຈະບໍ່ໄດ້ຮຽນ ນ້ອງຈັນທະນາ. ເດືອນ 9 ພຸ້ນແຫຼະ. ໂດຍ ເດືອນ 9 ອີກເຂົ້າຮຽນຕໍ່ ເພາະວ່າຢຸດ 3 ເດືອນ ຝັ່ງລາວເພິ່ນ ມັນ ຝັ່ງໄທນີ້ເພິ່ນຈະຮຽນເລີຍ ບາງທີບໍ່ຕົງກັນນະ. ບາງທີ ໂດຍ ເຂົາຮຽນເສີມ ຮຽນນັ້ນເລີຍ. ຂ້ອຍຮຽນແຕ່ຫ້ອງ ປ.5 ຫ້ອງ ມ.1 ຂ້ອຍບໍ່ຮຽນ. ບໍ່ຮຽນ ມ.1 ຮຽນຈົບແລ້ວແຫຼະ ຈົບ ມ.4 ແລ້ວ. ຂ້ອຍຊິໄປຮຽນຢູ່ຊົນເຜົ່າອີກ. ໄປຮຽນຊົນເຜົ່າ. ໂອ້ ຊົນເຜົ່າໃສ? ແຂງ. ໂອ້ ໄປຮຽນຊົນເຜົ່າແຂງ. ຊົນເຜົ່າຢູ່ຊິຕິ. ຢູ່ແຂງກໍມີຢູ່ ມີບໍ່ຢູ່ແຂງ? ມີ. ໂອ້ ຢູ່ເຊກໍມີເນາະ ຢູ່ແຂງກໍມີ ຈັກແຫຼະ ບໍ່ຮູ້ ບໍ່ເຄີຍຮຽນນະ ບໍ່ສາຍ ຮຽນຈົບແຕ່ ມ.4 ແລ້ວກໍແລ້ວ ອອກເຮັດໄຮ່ເຮັດນາ. ເພາະມັນມີໂຮງຮຽນຊົນເຜົ່າຕ່າງ. ລູກຊິໄດ້ຕໍ່ໄປຮຽນ. ຍັບໆ ນຳຈັນນະ ຢ້ານໄໝ້ ໝາກຮຽບຮ້ອຍແລ້ວໄດ໋ ນາງຫຼານນີ້ເນາະ. ຖືວ່າບໍ່ໄດ້ຂຶ້ນເດ້ ຫ້ອຍເຮັດຫຍັງອີກນ້ອງພິນ. ວ້າ ສະຜົມແລ້ວນີ້. ນ້ອງບຸດສະບາບໍ່ໄດ້ມາໄດ໋ມື້ນີ້ ໄປຫາກິນມື້ນີ້ ບໍ່ມີແນວກິນແນວຢູ່ແລ້ວເດ້ ໄປຫາສອນຫາປູຫາປາ ເປັນຈັ່ງໃດ. ມື້ວານນີ້ເພິ່ນມາ ເຫັນນ້ອງຈັນທະນາຄິດຮອດເລີຍ ໃຫ້ນ້ອງບຸດສະບາມາ. ວ່າຊິຕຳສົ້ມ ວານໄດ້ຕຳບໍ່? ບໍ່. ບໍ່ໄດ້ຕຳ. ບໍ່. ວ່າຊິຕຳເຂົ້າປຸ້ນ ເຫັນວ່າໄປຊື້ເຂົ້າປຸ້ນມາ. ມື້ນີ້ນ້ອງເພິ່ນໄປສອນ ມື້ໃໝ່ຊັ້ນ ດຽວຊິຕຳເດີ ມື້ໃໝ່ອີກຕຳ. ໄປອັນນັ້ນໄປ ໄປລ້າງໄປ ໄປລ້າງໄວ້ໄປ. ຊ່າງເພິ່ນກິນສົ້ມ. ຊ່າງກິນສົ້ມ. ບັດນີ້ແອ້ມເບື້ອງນັ້ນແຫຼະບັດນີ້ເນາະ. ແມ່ນ້ອງພິນກໍ ແມ່ນ້ອງຈັນທະນາກໍເຊັດເທິງບໍ່ ບັດຢູ່ເທິງ. ໂອ້. ຕ້ອງມີຕັງເດ້ເນາະ ເພິ່ນມີຕັງເທິງຢູ່. ໄດ້ສ່ຳນີ້ກໍເຊັດສ່ຳນີ້ແຫຼະ. ເປັນຈັ່ງໃດ ບໍ່ເທິງເດ້ ຄັນເທິງຍັງໄຄເນາະ. ໄມ້ໂຕນີ້ດີຢ່າງດຽວ ບໍ່ໄດ້ທາສີ ຈົບເລີຍ. ເພາະວ່າມັນຈົບເລີຍ ໄມ້ໂຕນີ້ ມີແຕ່ເຊັດຢ່າງດຽວ ແລ້ວກໍ ເພື່ອນ ກໍເຮັດເປັນ ສີນີ້ເລີຍໂລດນະ. ຖ້າເຂົາຊິລ້າງປະຍາໃຫ້ເກືອນ ແຕ່ແນວຄິດຊື່ໆ ມັນ ວ່າແທ້ ລາວເຄີຍເປັນມາກ່ອນ ລາວເຄີຍ ຊິແອ້ມເບື້ອງນັ້ນແຫຼະບັດນີ້ເນາະ. ແຕ່ສະໄໝລາວຮຽນພຸ້ນແຫຼະ. ກະກະ ເບື້ອງຫຼັງຕໍ່ແລ້ວບັດນີ້. ກະກະເອີຍ ຂ້ອຍກໍຍັງບໍ່ເຊື່ອວ່າລາວເຮັດເປັນ. ມັນ ທາງຫຼັງ ລາວເຮັດໃຫ້ເບິ່ງ ແອ້ມທາງຫຼັງຍັງ ລາວເຮັດແລ້ວ ຝັ່ງດຽວ ແລ້ວຄົນເຂົາ ຖືວ່າແອ້ມໝົດເລີຍ. ກະກະ ກໍມີຜິດມີພາດໃນລາວຄິດ. ກະກະ ຈັນທະນາເຊັດ. ຖ້າຊ່າງບໍ່ຕັດກໍບໍ່ເປື້ອນບັດນີ້ ຖ້າເພິ່ນຕັດກໍເປື້ອນ ເຊັດໃໝ່ອີກ. ກະຄືສ່ຳນີ້ແຫຼະ. ບໍ່ເຖິງເລີຍເດ້ ປະສ່ຳນັ້ນແຫຼະ ບໍ່ເຖິງ. ຖ້າມີຕັງ ຫຼືວ່າຖ້າມື້ແລ້ວຈຶ່ງເສັດເນາະ ມື້ແລ້ວເລີຍ. ບໍ່ຕ້ອງເອົາຫຼາຍຄົນ ໄປນຳ. ຈັກຕັບເບື້ອງໜຶ່ງນີ້? ປະມານສາມຕັບ ສີ່ຕັບ. ສາມຕັບ ສີ່ຕັບພຸ້ນ. ແອ້ມຝັ່ງນີ້ແລ້ວພີ່ນ້ອງເອີຍ ເບິ່ງວ່າສາມສີ່ຕັບ ຕັບໜຶ່ງມີສີ່ເດ້ເນາະ ສີ່ແຜ່ນ. 6 ແມັດ ຕົວນີ້ 4 ແມັດ ໃບແດງ ໃບສະຫຼະ 4 ແມັດເນາະ ຂອງເຮືອນ 6 ແມັດ ນີ້ແຫຼະ 2 ແມັດ ຕັດແຜ່ນໜຶ່ງ ແຜ່ນໜຶ່ງກໍໄດ້ສອງອັນ ແຜ່ນໜຶ່ງສອງອັນ. ໜັກເດ້ພີ່ນ້ອງເອີຍ ຄ່ອຍແບກ. ຂະໜາດນັ້ນເລີຍເນາະ ມັນງາມໂພດວ່າຈັກ ເຮັດງາມໂພດ. ມັນງາມແບບນີ້ແຫຼະ ເຮັດງາມໂພດຫຼາຍ. ເພາະວ່າບໍ່ມີເດ້ເນາະ ໝົດໃນນີ້ເນາະ ບໍ່ມີແລ້ວ ເປັນຫຍັງບໍ່ມີເດ້ ບໍ່ມີ ມີແຕ່ຫຼັງດຽວນັ້ນແຫຼະ. ກັບເຂດອື່ນ ເຖິງເລີຍ ໂທ້ ອ້າຍແດງເພິ່ນກະຊິແອ້ມເບື້ອງນີ້ພີ່ນ້ອງເອີຍ. ແອ້ມເບື້ອງທາງຫຼັງ ດຽວຊິໃຫ້ບ່າວມິກອັບເດດພີ່ນ້ອງ ຫຼືວ່າທາງເອື້ອຍໜູນາເພິ່ນອັບເດດຕອນຕໍ່ໄປ ທີ່ວ່າຕອນແອ້ມ ບໍ່ສາຍມາກະມາທັນແຕ່ຕອນແມ່ນ້ອງຈັນທະນາແອ້ມ ເປັນບໍ່? ເປັນບໍ່ລົງ ຄ່ອຍເດ້ ຕົກເດ້. ເອົາຄຸນ້ອຍໄປນຳຕິໂທນ ອັນໃສ່ນ້ຳ ຄຸຢູ່ໃນພຸ້ນຄຸ ແລ້ວມັນປຽກກໍໄດ້ແຫຼະ ຊຳມັນປຽກກໍໄດ້. ສຳເລັດພີ່ນ້ອງເອີຍ ຫຼັງຄາ ຫຼັງຄານີ້ແມ່ນສຳເລັດມື້ນີ້ຕອນເຊົ້າພີ່ນ້ອງເອີຍ ທາງອ້າຍແດງເພິ່ນຈັດການສີ່ແຜ່ນ ຍັງສີ່ແຜ່ນພີ່ນ້ອງເອີຍ ໂທ້ ຖືວ່າສຳເລັດເສັດສິ້ນຫຼັງຄາ ມີແຕ່ທາງອ້າຍແດງເພິ່ນຊິແອ້ມ ຊິອັບເດດ ດຽວໃຫ້ອັນນັ້ນທາງເອື້ອຍໜູນາເພິ່ນ ຫຼືວ່າທາງບ່າວມິກອັບເດດຕອນຕໍ່ໄປ. ໂທ້ ພີ່ນ້ອງ ໂອເຄ ພີ່ນ້ອງ ຄລິບນີ້ກະຊິໄດ້ຈົບຄລິບໄປພຽງເທົ່ານີ້ເດີ ພີ່ນ້ອງເດີ ເພາະວ່າຄລິບມັນກະໄດ້ຍາວແລ້ວ ຍັງສອງຟາກຝັ່ງ ພີ່ນ້ອງເອີຍ ບໍ່ທັນໄດ້ແອ້ມ ຍັງຝັ່ງນີ້ກັບຝັ່ງຫຼັງ ພີ່ນ້ອງເອີຍ ໂອເຄ ພີ່ນ້ອງ ຄລິບນີ້ກະຊິຈົບຄລິບໄວ້ພຽງເທົ່ານີ້ກ່ອນເດີ ພີ່ນ້ອງເດີ ກ່ອນອື່ນກະຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ທີ່ເຮັດເຮືອນນ້ອງຈັນທະນາ ກໍຂໍໃຫ້ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸກກາຍ ສຸກໃຈ ພີ່ນ້ອງເອີຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພໍ່ແມ່ FC ທຸກໆທ່ານ ພີ່ນ້ອງເອີຍ ເພາະວ່າ ເຮືອນນ້ອງຈັນທະນາກະເລີ່ມໃກ້ໆຈະເປັນຈິງແລ້ວ ພີ່ນ້ອງເອີຍ ກໍດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ທີ່ວ່າໄດ້ເຮືອນ ຫຼືວ່າໄດ້ເຮືອນໄດ້ຫ້ອງນ້ຳ ພີ່ນ້ອງເອີຍ ສິ່ງທີ່ນ້ອງເຮັດບຸນມາ ຫຼືວ່າສິ່ງທີ່ນ້ອງທຸກຍາກມາ ຜູ້ໃຫຍ່ເພິ່ນໄດ້ເຫັນເມດຕາຂອງນ້ອງເພິ່ນ ພີ່ນ້ອງເອີຍ ໂອເຄ ມີແຕ່ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ພີ່ນ້ອງເດີ. ໄປ ພີ່ນ້ອງ ມີແຕ່ພໍ້ກັນໃໝ່ໃນຄລິບໜ້າ ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ມາພໍ້ກັນໃໝ່ໃນ EP ໜ້າ ຫຼືວ່າຄລິບໜ້າ ພີ່ນ້ອງ ຄລິບຕອນຕໍ່ໄປອີກ ພີ່ນ້ອງເອີຍ ສຳເລັດຈັ່ງໃດກໍເບິ່ງ ຝາກໃຫ້ກຳລັງໃຈນ້ອງຊາຍ ໄປ ພີ່ນ້ອງ ບາຍບາຍ.